ມາ ມາທຸກຄົນ, ມື້ນີ້ຊິພາມາອອກຕະຫຼາດເນາະ, ຊື້ຂອງໄປເຮັດກ້ອຍປາ. ແມ່ຝາກຂອງມາໃຫ້ແຕ່ບ້ານໂຄດຫຼາຍພີ່ນ້ອງ, ມີທັງປູປານານ້ຳເຫັດ ໂຄດຫຼາຍ. ແມ່ຊົງເພິ່ນຝາກມາໃຫ້ເຮົາກິນເນາະ. ເປັນອາຫານປະຈຳລະດູການພີ່ນ້ອງເອີຍ, ຫາກິນຢູ່ໄທຍາກ ກະໃຫ້ແມ່ຝາກມາໃຫ້. ຄ່າຝາກກະບໍ່ແມ່ນຊິຖືກໆອີກໄດ໋ຫັ້ນ, ຄ່າຝາກໂຄດແພງ, ແຕ່ເຮົາກະຢາກກິນ ເຮັດຈັ່ງໃດໄດ້ເນາະ, ຫາຊື້ຢູ່ນີ້ມັນຫາຊື້ຍາກ ຈຳເປັນແຫຼະ. ແຕ່ກະບໍ່ເປັນຫຍັງເນາະ, ເຖິງຄ່າຝາກຊິແພງ ແຕ່ວ່າເຮົາກະກິນນຳເທື່ອ, ປີໜຶ່ງເຮົາກິນນຳເທື່ອໜຶ່ງ, ເຮົາບໍ່ໄດ້ກິນຫຼາຍ. ເຮົາໂຄດມັກເລີຍອາຫານຕາມລະດູການ ແບບມັນເລີດຫັ້ນນະພີ່ນ້ອງ, ຫາກິນໄດ້ຍາກອີ່ຫຼີເດ້. ແຖວເຮົາຢູ່ນີ້ ຄັນມີກະແພງ ໂຄດແພງ. ເຫັດເຜາະແມ່ຊົງເພິ່ນຊື້ເຂົ້າມາລ້າງໃຫ້ເຮົາຢ່າງດີເດ້. ອັນນີ້ກະແມ່ນປາໂຕບັກໃຫຍ່ພີ່ນ້ອງເອີຍ, ປາໃນໂຕບັກໃຫຍ່ ມີທັງປາໂຈກ ປາເພຍ ປາໝໍ້ ອັນນີ້ກະມີປາພໍ ປາກົດກະມີໄດ໋ຫັ້ນ, ມີເກືອບຄົບທຸກປາ. ລູກບອກວ່າ ແມ່ເອີຍ ລູກຢາກກິນກ້ອຍປາ ຝາກມາໃຫ້ກິນແດ່, ເພິ່ນກະຝາກມາພີ່ນ້ອງ, ໂຄດດີໃຈເລີຍ. ປາໃນກະໂຕໃຫຍ່ໆ ຈົນຊິຍໍບໍ່ຂຶ້ນ, ບໍ່ໄດ້ຍໍປາໃຫຍ່ໆຈັ່ງຊີ້ມາເຫິງແລ້ວ. ປາໂຈກກະໂຕບັກໃຫຍ່ໄດ໋ ໂລປາຍພຸ້ນ. ອັນນີ້ກະເປັນປາເຂັງ, ອັນນີ້ກະເປັນປາເພຍ ໂຕປະມານໂລໜຶ່ງ ໂລໜ້ອຍໆ. ຊຸມນີ້ກະເປັນປາພໍ ປາກົດ. ອຸ້ຍ ຊ່ຳຊິກິນ. ຫຼັງຈາກປຶກສາກັບຜົວແລ້ວວ່າຊິເຮັດປາໂຕໃດກິນມື້ນີ້, ຜົວວ່າປາເພຍ ຈັດໄປ ສອງຄົນຜົວເມຍເຮົາມື້ນີ້ ແຊບໆ. ຫຼັງຈາກລ້າງປາແລ້ວ ເຮົາກະກຽມຊິມາເຮັດຄົວປາເດ້. ກ່ອນອື່ນເຮົາກະຕ້ອງຊໍເກັດອອກໜ້ອຍໜຶ່ງ ພໍໃຫ້ເອົາສັນໄດ້. ຜົວກະມາຕຽມແກງນ້ຳຊຸບ. ຫຼັງຈາກນີ້ເຮົາກະຄົວປາຈົນແລ້ວ. ອັນນີ້ເອົາເກັດອອກ ເອົາສັນອອກ ແລ້ວກະມາຊອຍ ຊອຍ ຊອຍເປັນຕອນບາງໆເດີ. ຊອຍເປັນຕອນບາງໆ ຂະໜາດຊ່ຳເຮົາກິນຫັ້ນແຫຼະ. ຜູ້ໃດມັກຕອນບໍ່ບາງແຮງກະຊອຍຕາມຜູ້ມັກເລີຍ. ອັນນີ້ເຮົາກະບໍ່ບາງແຮງປານໃດ ເພາະວ່າປາມັນກະເປັນປາແຊ່. ຄັນເຮົາຊອຍບາງຫຼາຍ ເວລາເຮົາຂັນເນື້ອມັນກະຊິເດະໄປເບິດ. ເຮົາຕ້ອງໃຫ້ມັນມີຕອນນຳ ເຮົາກະບໍ່ບາງແຮງ ເວລາຂັນອອກມາມັນກະພໍດີເລີຍ. ກ້ອຍປາເພຍມື້ນີ້ໂຄດເລີດ ໂຄດແຊບພີ່ນ້ອງ. ມັນແບບ ເຮົາບໍ່ໄດ້ກິນເຫິງແລ້ວເນາະ ເປັນປີແລ້ວໄດ໋. ປີນີ້ກະເມືອບ້ານຢູ່ ແຕ່ບໍ່ໄດ້ກິນ ເພາະວ່າເມືອຟ້າວເມືອຟັ່ງ ພໍ່ກະບໍ່ໄດ້ລົງໄປຊື້ປາ ກະບໍ່ໄດ້ກິນອີກ. ຂຶ້ນມາ ພວມມາໄດ້ກິນເທື່ອນີ້ນີ້ແຫຼະພີ່ນ້ອງ ເພາະວ່າໃຫ້ແມ່ຝາກມາໃຫ້ກິນ. ຈຸກແຕ່ນຳຄ່າຝາກນີ້ແຫຼະ ເພິ່ນເອົາແພງເກີນ ແພງແທ້ແພງວ່າ ຄືຊິຝາກເທື່ອດຽວນີ້ແຫຼະ ບໍ່ກ້າຝາກອີກລະ ແພງຫຼາຍບໍ່ໄຫວ ມັນບໍ່ຄຸ້ມຄ່າ. ບໍ່ເວົ້າຫຼາຍຍາຍຫ່າງ ຊອຍຊີ້ນປາຄືເກົ່າ ຊອຍຈົນໃຫ້ມັນເບິດຫັ້ນແຫຼະ. ມັກຫຼາຍ ມັກກິນຫຼາຍກະຊອຍໃຫ້ມັນເບິດ ຄັນຄາວ່າກິນບໍ່ເບິດກະປະໄວ້ແດ່ກະໄດ້ ປະໄວ້ເຮັດຢ່າງອື່ນກິນເນາະ. ແຕ່ວ່າເຮົາແບບເຮັດເພື່ອນ້ອງນຳ ເຮົາກະຊອຍຈົນເບິດ. ປາໃນປາເພຍປະມານໂລປາຍ ປາໃນຫັ້ນປະມານ 3 ໂລປາຍ ແຕ່ວ່າປາໃນເຮົາບໍ່ໄດ້ເຮັດ. ມື້ນີ້ເຮົາເຮັດພຽງປາເພຍໂຕດຽວເທົ່ານັ້ນ. ຊ່ຳນີ້ກະຍັງກິນຈົນແບບເອື້ອເຟື້ອແລ້ວນະ. ຊາຊິເວົ້າມັນກະຫຼາຍຢູ່ເດ້ພີ່ນ້ອງ ປາອັນນີ້ນະ ປາໂລປາຍນີ້ ເພາະວ່າເຮົາກະໃສ່ຜັກໃສ່ໝີ່ແດ່ເນາະ ມັນກະໄດ້ຫຼາຍ. ຫຼັງຈາກນັ້ນເຮົາກະມາຊອຍບັກນາວ ຊອຍບັກນາວເພື່ອເຮົາຊິຄັ້ນປານັ້ນແຫຼະ ເອົາຕາມມັກເລີຍ. ອັນນີ້ບັກນາວນ້ຳມັນຫຼາຍ ເຮົາກະເອົາແຕ່ສອງໜ່ວຍກະພໍ. ຫຼັງຈາກນັ້ນເຮົາເອົາປາໃສ່ຖ້ວຍ ຫຼືກະຊາມອີ່ຫຍັງກະໄດ້ທີ່ເຮົາຊິຄັ້ນນັ້ນແຫຼະ ມາບີບບັກນາວໃສ່ໃຫ້ມັນທົ່ວ ບີບບັກນາວໃສ່ຈົນເບິດທີ່ເຮົາຕຽມໄວ້ນັ້ນແຫຼະ. ເຮົາຊິໃສ່ຫຼາຍກະບີບຫຼາຍ ໃສ່ໜ້ອຍກະບີບໜ້ອຍ ແຕ່ວ່າເຮົາເປັນຄົນມັກລົດຊາດສົ້ມໆແດ່ໜ້ອຍໜຶ່ງ ແລ້ວກະມັກແບບລົດຊາດແບບຈິດຈາດແດ່ຫັ້ນນະ. ເຮົາຢາກໃຫ້ປາມັນຕາຍໄວໆ ເອີ້ນປາຕາຍຫັ້ນແຫຼະ. ຫຼັງຈາກນັ້ນກະມາຄັ້ນ ຄັ້ນ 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 ຄັ້ນປາບໍ່ແມ່ນວ່າຄັ້ນແຮງເດີ ຄ່ອຍໆຊາວເດີພີ່ນ້ອງເດີ ຄ່ອຍຊາວແລ້ວກະຄ່ອຍໆຄົມ. ເບິ່ງຄືເຮົາຊິເຮັດແຮງ ບໍ່ແມ່ນເດີ ເຮົາເຮັດຄ່ອຍໆ ຄ່ອຍຊາວ ຄ່ອຍຊາວແລ້ວກະຄົມ ຄ່ອຍຊາວ ຄ່ອຍຊາວແລ້ວກະຄົມ ຈົນກະວ່າປາມັນແຂງໃນມື ມັນໄດ້ທີ່ແລ້ວ ເຮົາຊິຮູ້ເອງ ແບບມັນເປັນແບບປາຕາຍຫັ້ນນະ ເອີ້ນ ອີ່ຫຍັງ ປາເນື້ອ ເນື້ອຂາວແຫຼະຫັ້ນນະ ເນື້ອຍຸບເນື້ອຂາວຫັ້ນນະ ເຮົາກະອະທິບາຍບໍ່ຖືກຄືກັນເນາະ. ແຕ່ຄືແບບເວລາເຮົາຄົນຫັ້ນ ເຮົາຊິມັກແບບເນື້ອຍຸບໆແບບນີ້ ນີ້ ເນື້ອມັນກະຊິຍຸບ ຄັນມັນໄດ້ນ້ຳມັນກະຊິອອກແບບນີ້ນະ ມັນຊິນ້ຳອອກແບບເປັນນ້ຳເປັນນ້ຳ ຕອນມັນບໍ່ທັນໄດ້ນ້ຳມັນບໍ່ທັນອອກເດ້. ອັນນີ້ບໍ່ແມ່ນຄັ້ນໃຫ້ມົນເດີ ເຮັດໃຫ້ພໍຍຸບໆ ນ້ຳໃນປາອອກ ຊີ້ນປາກະເປັນຂາວໆ. ຫຼັງຈາກນັ້ນກະມາເອົາໜັງມາລວກ ລວກນີ້ລວກແປັບດຽວກະເອົາອອກເລີຍ ໄປແຊ່ນ້ຳ. ຫຼັງຈາກນັ້ນເຮົາກະມາຕົ້ມນ້ຳຊຸບປາ ຫຼືວ່າຕົ້ມປາຫັ້ນແຫຼະ. ອັນນີ້ໝໍ້ມັນຟົດ ແຕ່ວ່າມັນຟົດຢູ່ລຸ່ມ. ຫຼັງຈາກນັ້ນກະໃສ່ບັກຂາມ. ຫຼັງຈາກທີ່ເຮົາແຊ່ໄວ້ແລ້ວ ເຮົາມາຄັ້ນເອົານ້ຳອອກ. ນ້ຳເຮົາຈະບໍ່ຖິ້ມເດີ ເຮົາຈະເອົາໄປໄວ້ໃສ່ຕົ້ມ ເພາະວ່າໃຫ້ມັນມີນ້ຳນົວ ແຊບເດ້ພີ່ນ້ອງ. ມັນຊິເປັນສົ້ມໆ ນົວໆ. ບໍ່ແມ່ນນົວຂີ້ມືເຮົາເດີ ນົວປາ ຢ່າຊິພາກັນເຂົ້າໃຈຜິດເດີ. ຫຼັງຈາກເຮົາຄັ້ນໃຫ້ມັນເບິດແລ້ວ ເຮົາກໍເອົານ້ຳຫັ້ນໄປຖອກໃສ່ໃນໝໍ້ ແລ້ວເຮົາກໍມາຍີ້ໆໆປາອອກ. ບໍ່ແມ່ນຍີ້ໃຫ້ມັນມົນເດີ ຄ່ອຍໆເຮັດ ຍີ້ປາອອກໃຫ້ມັນອອກຈາກການເປັນກ້ອນຫັ້ນນະ ໃຫ້ມັນອອກເປັນຕອນເປັນຕອນແບບນີ້ ຄ່ອຍໆຍີ້ໃຫ້ມັນທົ່ວເບິດຫັ້ນແຫຼະ ປາທີ່ເຮົາຄັ້ນໄວ້ ທີ່ມັນເປັນກ້ອນນັ້ນ. ຫຼັງຈາກນັ້ນເຮົາກໍເອົາໜັງປາທີ່ເຮົາເອົາໄປລວກ ແລ້ວກໍມາຊອຍເປັນຕອນນ້ອຍໆ. ອັນນີ້ເຮົາກໍບໍ່ຊອຍຕອນນ້ອຍແຮງ ເພາະວ່າເຮົາມັກ. ຫຼັງຈາກນັ້ນກໍມາປຸງຕາມດ້ວຍແປ້ງນົວ ເຂົ້າຂົ້ວ ແລ້ວກໍຕາມດ້ວຍໝາກພິກ. ບັກພິກເປັນບັກພິກຂົ້ວເດີ ຫຼືວ່າໃຜຢາກເອົາບັກພິກແບບໃດກໍໄດ້ ແຕ່ເຮົາມັກກິນໃສ່ບັກພິກຂົ້ວ. ຫຼັງຈາກນັ້ນກໍມາຄົນໆໆ ໃຫ້ມັນເຂົ້າກັນກັບເນື້ອປາກ່ອນພີ່ນ້ອງ. ຫຼັງຈາກຄົນໃຫ້ເຂົ້າກັນແລ້ວກໍມາຕາມດ້ວຍຊອຍຜັກຫອມ ຜັກຫອມທີ່ເຮົາຕຽມໄວ້ນັ້ນແຫຼະ. ມີຜັກຫອມແບບໃດກໍຊອຍໃສ່ ເອົາຕາມມັກເດີ ມັກຫຼາຍກໍໃສ່ຫຼາຍ ມັກໜ້ອຍກໍໃສ່ໜ້ອຍ. ອັນນີ້ເຮົາມັກແບບໃຫ້ມັນຕັດຄາວນະ ເຮົາມັກໃສ່ຫຼາຍໆ. ເວລາກິນກ້ອຍປາຈັ່ງຊີ້ ເຮົາມັກໃສ່ຜັກຫອມ ຜັກທຸກຢ່າງຫຼາຍໆ ມັກກິນຜັກວ່າຊັ້ນຊະ. ອັນນີ້ກໍຕາມດ້ວຍນ້ຳປາແດກທີ່ເຮົາລວກໄວ້ ແລ້ວກໍມາຄົນ ຄົນໃຫ້ເຂົ້າກັນ ຄົນຈົນເຂົ້າກັນ ຈົນມັນທົ່ວ ກະວ່າທຸກຢ່າງມັນຈະບໍ່ໄດ້ກອງຢູ່ບ່ອນດຽວກັນເດ້. ແລ້ວກໍເຮົາກໍເອົາມາຊີມ ຊີມຈົນເຮົາຮູ້ວ່າລົດຊາດນີ້ເປັນລົດຊາດທີ່ເຮົາພໍໃຈແລ້ວ ເຮົາກໍມາເດັດຜັກ ເດັດຜັກກະຫໍ່ໃສ່ພີ່ນ້ອງ. ຜັກກະຫໍ່ນີ້ກໍແລ້ວແຕ່ບຸກຄົນມັກເດີ. ບາງຄົນເຂົາກໍບໍ່ມັກເດັດໃສ່ ເຂົາກໍມັກແກມເອົາ ແຕ່ວ່າເຮົາຫັ້ນມັກທັງແກມ ມັກທັງເດັດໃສ່. ແລ້ວກໍມາເບິ່ງນ້ຳຊຸບເລີຍບັດນີ້ ຫຼືວ່າຕົ້ມປານັ້ນແຫຼະ ຕົ້ມສົ້ມປາ ແຊບບໍ່? ຄັນແຊບກໍຕັກເລີຍ. ອັນນີ້ກໍແມ່ນກ້ອຍປາທີ່ເຮົາເຮັດແລ້ວ ໜ້າຕາ.